ກໍໄດ້ໄປຊື້ໝູອີກວານນີ້ໂຕໜຶ່ງ ຂອບເພິ່ນ. ເອົ້າ. ເອົ້າ ຊິບໍ່ໄດ້ຂອບແນວໃດລູກ ເພາະວ່າກະທຶກລູກຫຼານເຮັດ. ໂອ້. ເພິ່ນປະຖາມບັດນີ້ ພໍ່ແມ່ປະຖາມ ວ່າມັນເປັນຫຍັງວ່າຕິ ໂດຍ ຄືສຽງ. ເຮົາບໍ່ໄດ້ວຸ່ນວາຍກໍເອົາໃຫ້ ບັດເຂົ້າຫຼາຍກໍຄົນຈັກຢູ່ນຳຜົວຄືນແຫຼະ. ພີ່ນ້ອງເນາະ ເປີດພາບມານີ້ກະມາຢູ່ໜ້າບ້ານເນາະ ໜ້າເຮືອນຊານຂອງທາງນ້ອງກອງມີ ຫຼືວ່າທາງແມ່ຕູ້ເນາະ. ມື້ວານນີ້ກະ ໂອ້ຍເນາະ ໃຈຫາຍໃຈຄວ່ຳພີ່ນ້ອງເນາະ. ທາງພີ່ນ້ອງ FC ເຮົາໄດ້ຮັບໄດ້ຊົມເບິ່ງຄລິບ ແລ້ວກະສົງສານທາງແມ່ຕູ້ຫຼາຍເນາະພີ່ນ້ອງເນາະ. ເພາະວ່າມຸດສະຫຼົບເນາະ ໄປຟື້ນຢູ່ໂຮງໝໍພີ່ນ້ອງເອີຍເນາະ. ກະເລື່ອງລາວກັນນີ້ແຫຼະພີ່ນ້ອງເນາະ ເກີດເຫດຈາກທາງລູກນີ້ແຫຼະພີ່ນ້ອງ ຜິດຖຽງກັນ ທຳໃຫ້ແມ່ກໍຄິດຫຼາຍ ກໍລົ້ມຊຸດລົງ. ມື້ນີ້ກໍເລີຍມາຢ້ຽມມາຢາມເນາະ ຢ້ຽມຢາມຖາມຂ່າວທາງແມ່ຕູ້ລາວເບິ່ງອີກກ່ອນພີ່ນ້ອງເນາະ. ແຕ່ວ່າເຮົາດຽວໄປເບິ່ງນີ້ ໂອ້ ຄືໃສ່ນ້ຳເກືອນ້ຳສະໂລມເບິ່ງນີ້ເນາະ. ສົງສານເອົາແຫຼະພີ່ນ້ອງເນາະ ຜູ້ເຖົ້າອາຍຸກໍຫຼາຍ ສຸຂະພາບກໍ ການກິນການຢູ່ ຄັນຊິເວົ້າກັນເນາະ ບໍ່ຕິແລ້ວພີ່ນ້ອງເນາະ ຜູ້ເຖົ້າ 50 60 70 ໄປນີ້ ໂອ້ຍ ຕ້ອງລະມັດລະວັງເນາະພີ່ນ້ອງເນາະ. ເອົາ ດຽວເຮົາເຂົ້າໄປເບິ່ງທາງແມ່ຕູ້ລາວກ່ອນເນາະພີ່ນ້ອງເນາະ ແລ້ວກໍຈັ່ງຊິພ່ວງໄປທາງເຮືອນແມ່ນ້ອງໃຈດີເນາະ ໄປຖາມທາງນັ້ນນຳເນາະພີ່ນ້ອງເນາະ. ໂອ້ ແຕ່ວ່າໜ້າເນາະ ບ້ານເຮືອນຊານລານຊ່ອງ ສະອາດສະອ້ານໄດ໋ພີ່ນ້ອງເນາະ ລາວກໍເກັບມ້ຽນ ບົວລະບັດຮັກສາ. ໂອ້ ຄືແບບນີ້ພີ່ນ້ອງເນາະ. ແດດຮ້ອນເອົາຄືເກົ່າຄືເດີມເດີພີ່ນ້ອງເດີເນາະ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ກັບພໍ່ນ້ອງເປວເນາະພີ່ນ້ອງເນາະ. ມາແລ້ວພີ່ນ້ອງເນາະ ມາຢ້ຽມຢາມຖາມຂ່າວເບິ່ງນຳກັນບາດນີ້ເນາະ ເປັນຈັ່ງໃດ. ໂອ້ ມີຮອຍລົດຮອຍລາງອັນນີ້ເນາະ ເພິ່ນມາສົ່ງຫຍັງອັນນີ້? ສົ່ງດິນບລັອກບໍ່ນີ້? ອໍ ໄດ້ແຕ່ເບິ່ງໄດ້ແຕ່ມອງ ແຕ່ວ່າຍັງບໍ່ໄດ້ຖາມວ່າລາຍການດິນບລັອກນີ້ມັນເທົ່າໃດ ຄືຫຼາຍແທ້ນີ້ບໍ່? ຈັກກ້ອນນີ້ນະ? ສະບາຍດີເດີ. ເອົາ ເບິດສູ່ຄູ່ສູ່ຄົນເນາະ. ຈັກກ້ອນກໍນ້ອງ? 2,300. 2,000 ປາດໂທ້ ກ້ອນລະ 6,000 ບໍ່? ກ້ອນລະ 6,000 ກໍຊິຢູ່ລາວໆປະມານ ໂອ້ ຫຼາຍລ້ານແລ້ວພີ່ນ້ອງເອີຍເນາະ ສະເພາະດິນບລັອກນີ້ກະ ຈົກເຮືອນນີ້ສະຫຼາຍ ຫຼາຍເຕີບແມ່ນເນາະ ດິນບລັອກ. ຈັ່ງວ່າແຫຼະ ແຕ່ວ່າ 2,000 ນີ້ກໍໜ້າຈະພໍເຕີບ ຫຼາຍເຕີບລະ ຫຼາຍເຕີບຢູ່ດອກ. ເນາະ ເອົາ ມາຢ້ຽມມາຢາມ ອັນໃຊ້ເປັນນີ້ໄດ້ທັງແມ່ຕູ້ ໃສ່ນ້ຳເກືອ ໃສ່ນ້ຳເກືອ. ຍັງວິນຫົວວິນຫາງຢູ່ເນາະ. ວິນຫົວກັບເມື່ອຍ ຍັງ ເຈັບແອວ. ເຈັບແອວນັ້ນ ລາວລົ້ມວານນີ້. ອໍ ວານນີ້ລາວລົ້ມບໍ່? ຕອນລາວສະຫຼົບລາວລົ້ມເລີຍ. ສະຫຼົບແລ້ວລົ້ມລົງກັບໝ່ອງເລີຍຈັ່ງຊີ້ເນາະ ເຈັບແອວ. ແບບວ່າເຂົາຮັບບໍ່ທັນ. ລາວລົ້ມໝ່ອງໃດນະ? ໝ່ອງລົ້ມນະ? ເທິງ ຢູ່ເທິງເຮືອນບໍ່? ອໍ ເບິ່ງກົກມະມ່ວງຫັ້ນ. ອໍ ໂອ້ ຢູ່ຂ້າງຫຼັງພຸ້ນບໍ່? ແມ່ນ. ດີແຕ່ວ່າລາວບໍ່ລົ້ມຖືກໄມ້ຖືກຫຍັງເນາະ. ແມ່ນ. ຊັ້ນນັ້ນ ໂອ້ຍ ພໍແຮງແລ້ວ ຊິຫຍຸ້ງອີກແລ້ວເນາະ. ເນາະ ຊະ ດຽວໄປສ່ອງເບິ່ງລາວກ່ອນຈັກໜ່ອຍເນາະ. ນີ້ໄດ້ເນາະ. ໂອ້ ໃສ່ນ້ຳເກືອ. ສະບາຍດີເດີ. ສະບາຍດີລູກເອີຍ. ສະບາຍດີ. ເອົາ ພໍ່ນ້ອງໄກ່ເນາະ. ສະບາຍດີ. ໂດຍ. ສະບາຍດີ. ເປັນຈັ່ງໃດແມ່ຕູ້? ໄຄແນ່ມື້ນີ້. ວ່ານີ້ຊິຄອງແລ້ວ ຄອງໄດ້ໄປແລ້ວ ໄປຢູ່ປ່າພຸ້ນແລ້ວ. ຊາດເນາະ ໂອ້ຍ ເປັນວິນບໍ່? ເຈົ້າຈຳບໍ່ໄດ້ບໍ່ ຕອນເຈົ້າເປັນວິນເມື່ອວານນີ້? ຮະ? ບໍ່ ແມ່ຕູ້ເມື່ອວານນີ້ ເພິ່ນນີ້ບໍ່? ໂດຍ. ເຮົາກໍຟັງເຂົາຖຽງກັນຫັ້ນນາ ຈຸເດັກນ້ອຍເຂົາຖຽງກັນອຶກທຶກຢູ່ ເພິ່ນນີ້ມັນບໍ່ມັກສຽງດັງ. ມັນແບບລັກສະນະຫົວໃຈວາຍນະ. ເປັນຈັ່ງນັ້ນ ແບບສະຫຼົບເລີຍ. ແບບແນວແບບວ່າຖຽງ ຫຼືວ່າແນວນີ້ນີ້ ແບບມັນຈິດໃຈແບບບໍ່ຄ່ອຍອັນນີ້ເນາະ. ໂດຍ ແມ່ນແລ້ວ. ມັນຕຶກຢູ່ໃນໝາກຫົວໃຈ ຄັນວ່າເຂົາເວົ້າແຮງ ເຂົາໃຊ້ຄວາມ ແຮງ ລູກຫຼານຖຽງກັນ ໃຜກໍລູກ ໃຜກໍລູກ ໃຜກໍຫຼານ. ບໍ່ຈັກແນວຕອບ ບໍ່ຈັກແນວເວົ້າ ແລ້ວກໍສະຫຼົບໄປເລີຍ. ບາດນີ້ປະເພດບາດ ຄະລະບາດຕົວເອງກໍຍັງສະຫຼົບ ຄັນເບິ່ງບາດໝູ່ໃຫ້ກໍໄດ້. ບໍ່ກ້າເບິ່ງຊ້ຳ. ເປັນແຜ ເປັນເລືອດ ເປັນຫຍັງແບບຊີ້ນີ້ ມັນ ເບິ່ງບໍ່ໄດ້ ເບິ່ງບໍ່ໄດ້ເລີຍເນາະ. ເບິ່ງບໍ່ໄດ້ເລີຍ. ອໍ ເສຍຫຍ້າຊຸດກ່ອນນະ ກໍຖືກມືກໍສະຫຼົບຢູ່ໃນສວນ ຍາກ ກັບກອງໝີ່ ແມ່ສະຫຼົບຖືກບາດໜ້ອຍໜຶ່ງ. ເອົາເນາະ ມື້ນີ້ກໍໃສ່ນ້ຳເກືອພໍມີເຫື່ອມີແຮງເນາະ ໂດຍ ວ່າພໍໄດ້ອັນນີ້ແດ່ຈັກໜ້ອຍ. ກໍໄດ້ໄປຊື້ໝູອີກ ວານນີ້ໂຕໜຶ່ງ ຂອບເພິ່ນ. ເອົ້າ ເອົ້າ ຊິບໍ່ໄດ້ຂອບໄດ້ລູກ ເພາະວ່າອຶກທຶກ ລູກຫຼານເຮັດ. ໂອ້ ເພິ່ນປະຖາມບັດນີ້ ພໍ່ແມ່ປະຖາມ ວ່າມັນເປັນຫຍັງວ່າຕິ. ໂດຍ ຄືສຽງຫຼວງສຽງຫຼັງແທ້ເນາະ. ແມ່ນ ລາວໄຂ້ເຈັບ. ເປັນເລີຍ. ອັນນີ້ມັນຄືນກໍໄປໂຮງໝໍ ເຫັນວ່າລູກໄປສົ່ງມື້ນັ້ນ ກໍເຫິງເຕີບພຸ້ນຈັ່ງໄດ້ຄືນ. ປະມານ 30 ນາທີຢູ່ໃນເຮືອນນີ້ສະຫຼົບນະ. ຈົນໄຫ້ໝົດແລ້ວ ລູກຫຼານ ເຮົາກໍບໍ່ຈັກ ເຮົາກໍສັ່ງສອນພໍ່ແລ້ວ ພໍ່ແມ່ຢູ່ພຸ້ນ ເອີ້ນວ່າ ແມ່ມັນອ່ອນມາແລ້ວ ກໍໂຕລາວລົ້ມເລີຍນີ້ນະ ກໍຍັງຖຽງ. ແລ້ວເຂົາດັງອີກ ທີນີ້ຮອດພີ້ ອັນນັ້ນເຂົາປົບ ອັນນີ້ປົບ ຈັບແມ່. ດີແຕ່ວ່າ ເວົ້າເລີຍນະ ລາວລົ້ມບໍ່ຖືກໄມ້ຖືກຫຍັງເນາະ. ອັນຖືກນັ້ນແຫຼະລາວເຈັບ ຢູ່ໃນຫ້ອງນີ້ ຫ້ອງນ້ຳນີ້. ອໍ ປະມານ 30 ນາທີ. ມັນບໍ່ຖືກຫົວຖືກຫີນນີ້ ໂອ້ ມັນແນ່ນອນວ່າຊິບາດອີກແລ້ວ. ເບິ່ງໃຫ້ກະລູກ ເບິ່ງໃຫ້ກະຫຼານ ແລ້ວລາວກໍໄປຈັກ ເປັນລູກຫຼານຜິດຖຽງກັນໂລດເມື່ອຍເນາະ. ໃຈບໍ່ອອກ ມັນເມື່ອຍ ເມື່ອຍຈິດເມື່ອຍໃຈກໍເລີຍສະຫຼົບ. ບາງເທົ່າແລ້ວບໍ່ຢາກຟັງຄວາມຮຸນແຮງລູກຫຼານ. ຄັນບໍ່ຊົນແລ້ວເຂົາຜິດກັນ ຈັກອຶກທຶກ ແມ່ສະຫຼົບໄປ. ກໍເລີຍເສຍໝູໂຕໜຶ່ງ. ໂດຍ. ຈຳຮີດເນາະ. ໂດຍ. ຄັນຊິເວົ້າກໍເພິ່ນຖາມ. ໂດຍ. ສຽງຫຼັງສຽງຫຍັງ ພາກັນເຮັດຫຍັງປະມານນີ້ເນາະ. ໂດຍ ແມ່ນ. ບັດນີ້ຈ້ຳແລ້ວກໍເຊົາ ເຊົາ ເຊົາຫາຍເນາະ. ຂອບພື້ນຄືນເພິ່ນນະ. ໄປໂຮງໝໍກໍເຮົາຄິດໃສ່ຮີດເຮົາແດ່ ທ່ານໝໍຜູ້ເບິ່ງແດ່. ແມ່ນໆ. ກໍຈຳເປັນເສຍໝູອີກ. ສາສະໜາພຽງ ຖືວ່າແນ່. ໂດຍ. ແມ່ນແຫຼະ. ຍາກຢູ່ ໂອ້ຍ ຍາກ ຍາກ. ແມ່ນນະ ຄັນຊິເວົ້າກະ ເຮົາກະ ເຮົານັບຖືທາງນີ້ນຳ ທາງນັ້ນນຳເນາະ. ໂດຍ ໂດຍ. ມັນຊິດີເບິດຫັ້ນແຫຼະ ງ່າຍໆຊະເນາະ. ໄປມື້ວານນີ້ກະທາງທ່ານໝໍເພິ່ນວາງແຕ່ຢາ ບໍ່ໄດ້ສັກຊ້ຳ. ເພິ່ນວາງແຕ່ຢາເທົ່ານັ້ນແຫຼະ. ແບບວ່າລາວເປັນວິນຊື່ໆເນາະ. ໂດຍ ແມ່ນ. ໂດຍ. ລາວເປັນວິນ ລາວແບບວ່າລາວເມື່ອຍ. ແມ່ນ. ລູກຫຼານກະເນາະ ເຫັນມື້ວານນີ້ ບໍ່ຕິແຕ່ວ່າລູກຫຼານເນາະ ຜູ້ເບິ່ງຜູ້ຊົມ ຜູ້ທີ່ເຫັນໃນຄລິບ ເຮົາເຫັນເຮົາກໍຍັງຕົກໃຈ ຕົກໃຈກໍຜູ້ລະຫຼາຍ ໃນຊ່ອງວ່າບຸນໂພດດີຫຼໍ ເຮົາຈົນ ປ້າໂທ້ ໂດຍ ໂດຍ. ເຮົາມາແຕ່ບ້ານກະຕູມ ເຮົາກໍແວະເຂົ້າໄປອັນນ່າ ແລ້ວຢູ່ໂຮງໝໍເລີຍມື້ວານນີ້ ພໍດີກໍທາງອັນໃຫ້ມາສົ່ງ. ນ້ອງເຫັນຢູ່ໃນຄລິບເນາະ. ແມ່ນ ເຮົາອອກມາພໍດີເດ້. ໂອ້ ວຸ່ນວາຍຈົນບໍ່ຈັກເລີຍ. ເຮົາກໍລູກນີ້ ໂອ້ຍ ສາມຄົນນີ້ ໂອ້ຍ ບໍ່ຈັກວ່າອຸ້ມແມ່ ຈັກຊິແນວໃດແລ້ວເນາະ. ໂອ້ ເກືອບ 30 ນາທີເດ້ ເຮືອນນີ້ ຖອກນ້ຳເຢັນໃນນ້ຳກ້ອນນີ້ ກໍລາວບໍ່ໄດ້ລຸກຊ້ຳ. ແຕ່ຢ້ານ. ເອີຍເນາະ ເອົາ ລູກຊິບໍ່ໄດ້ເມືອບ້ານບໍ່? ເຮົາເມືອມື້ນີ້ພໍ່ ເດີນທາງມື້ນີ້. ບັດແລ້ວກ່ອນໃຫ້ກອງມີໄປຕັດເອົາຜູ້ລະເຄືອ. ຕັດກ້ວຍ. ຢ່າແຫຼະ ຄັນວ່ານັ້ນກໍເອົາ ບໍ່ເປັນຫຍັງດອກ ມັນ ກ້ວຍຢູ່ໃນເຮືອນເຮົາເຊົ່າຢູ່ຫັ້ນກໍຫຼາຍຢູ່. ບໍ່ ໃນນີ້ ບ້ານພັກບ້ານຫຍັງມີ ພໍມີກິນຢູ່. ຖ້າວ່າເມືອຮອດເຮືອນລະ ຖ້າວ່າລູກມີແລ້ວກໍໃຫ້ຍາດຕິພີ່ນ້ອງກິນນຳ ລູກຫຼານ. ມີກ້ວຍກໍພໍຕອນກ້ວຍແລ້ວ ລູກເອີຍ ຊິມີຫຍັງ. ກໍໄດ້ຄືກັນ ຫາກເວົ້າເຖິງເຮົາກໍພໍອັນນີ້ກິນຢູ່ກ້ວຍຫັ້ນນະ ກໍ ໃຫ້ລູກໃຫ້ຫຼານກິນຢູ່ໃນເຮືອນຫັ້ນແຫຼະ ຄັນເພິ່ນບໍ່ກິນກໍຢ່າ. ໂດຍ. ພໍໃຫ້ແລ້ວບໍ່ເອົາກໍບໍ່ໄດ້ ບໍ່ໄດ້. ອັນວ່າໃສ່ຖົງນີ້ເທົ່າໃດນີ້ ເຂົາຈະເອົານ້ຳເກືອ? ທັງໝົດນີ້ກໍ 300,000 ເອົາ 600,000. 600,000. ປ້າ ຖົງອັນນີ້ໄດ໋. ໂອ້ ຖົງນີ້ກັບຖົງອັນນັ້ນ ຢາ ກ່ອນນີ້ກໍມີໄວ້ແລ້ວ. ອໍ ມັນມີອີກຖົງໜຶ່ງບໍ່? ສະຕາມິນາເດ້ ສະຕາມິນາ ສະຕາມິນາ ນ້ອຍໆນະ. ຊົງກ່ອນແລ້ວນັ້ນ ໝົດຕົວນັ້ນ ໃສ່ຕົວນີ້ນຳທະເລ. ຕົວນີ້ສຸດທ້າຍ ຕົວນີ້ເນາະ. ໂດຍ. ຖົງສຸດທ້າຍກໍແມ່ນວ່າເບິດນີ້ກໍໜ້າຈະອັນນີ້ຢູ່ດອກເນາະ. ໂດຍ ມີເຫື່ອມີແຮງຢູ່ດອກ. 600,000 ເນາະ. ໂອ້ ເກືອບ 1,000 ບາດ ປະມານ 1,000 ບາດນັ້ນແຫຼະ ຕີໄປເລີຍຊະ. ໝູນີ້ ໝູໂຕໜຶ່ງ. ໝູກໍ 600,000. ໝູກໍ 600,000. 600,000. ຢູ່ຊິໂປນເລີຍຊ້ຳ. ຈຳມື້ວານ. ແມ່ນ ມັນແພງຢູ່ແລ້ວໝູນະ. ນ້ອຍໆເລີຍກໍ 5-600,000 ໂອ້ຍ. ໂອ້ຍ ເນາະ ພີ່ນ້ອງ ນີ້ແຫຼະເນາະ. ວ່າກໍວ່າເສຍວານນີ້ກໍຂີ່ລົດໄປມາແລ້ວກໍລ້ານໜຶ່ງແລ້ວ ບັດນີ້ເຊົ້ານີ້ອີກ ສົ່ງຢານີ້ກໍຈະໄດ້ 600,000 ປາຍແລ້ວ. ໂອ້ຍ. ແລ້ວລູກຫຼານຜິດຖຽງກັນ ເສຍໝູນຳອີກເນາະ. ໂອ້ຍ. ແລ້ວກໍດູແລລາວອີກບາດນີ້ ໂອ້ຍ ເປັນແນວເສຍບາດນີ້. ຄັນບໍ່ເສຍກໍຢູ່ບໍ່ໄດ້ ຢູ່ບໍ່ໄດ້ອີກບາດນີ້ເນາະ. ຄິດໄປຄິດມາ ລູກຫຼານຍັງຫຼາຍ ຈັກມັນເປັນຈັ່ງໃດ. ເຮົາຕ້ອງຂອບເພິ່ນກ່ອນ. ຈັກມັນ ຄະແນນເຮົາຮູ້ເຮົາຫຍັງຄະແນນເນາະ. ໂດຍ. ແມ່ນ. ເຮົາກໍຖືຮີດໃນນັ້ນ. ນີ້ແຫຼະເນາະ ກະຊິກັບມາພາວະປົກກະຕິເບິດແລ້ວລະວ່າ ລູກຫຼານກໍເນາະ ບໍ່ໄດ້ອັນຄືເກົ່າແລ້ວລະວ່າເນາະ. ເກົ່າ ຄືເກົ່າລູກ. ອໍ ໂອເຄ ສະໄຄຢູ່ເນາະ. ເອົາ ຮັກແພງເບິ່ງແຍງກັນໄດ້ເນາະ. ເພິ່ນນີ້ແຫຼະ. ຜູ້ເປັນໜັກກໍຄືຜູ້ແມ່ນີ້ແຫຼະເນາະ. ສັ່ນໝົດ. ໂອ້ຍ ນັ້ນແຫຼະ ແມ່ບໍ່ໄດ້ລຸກຊະ. ໂອ້ ແມ່ບໍ່ຮູ້ຫຍັງກໍຖຽງກັນກັບອ້າຍນ້ອງ. ຖຽງກັນ ນັ້ນ ແມ່ນແຫຼະ. ຖຽງກັນ ແຕ່ແມ່ແບ່ງເບື້ອງນັ້ນເບື້ອງນີ້ກໍລຸກໝົດ. ກໍລາວບໍ່ຢາກແບ່ງ ລາວກໍໜີເລີຍ ສະຫຼົບ. ໄດ້. ເອົາຊະເນາະ ຫາຍໄວໆ ແມ່ຕູ້ເດີ. ຫາຍໄວໆ ຫາຍໄວໆ. ພຸ້ນລະ ຊິໄປພຸ້ນ ໄປເຮືອນທາງນ້ອງໃຈດີກ່ອນບາດນີ້ ໄປເບິ່ງເຮືອນຊານລາວກ່ອນ ຕັ້ງແຕ່ມື້ຂຶ້ນ ຍັງບໍ່ທັນໄປມາເບິ່ງຢູ່. ເບິ່ງເຮືອນຊານລາວກ່ອນເນາະ. ໄປເບິ່ງໝາກກ້ວຍໝາກພ້າວລາວກ່ອນເນາະ ເປັນຈັ່ງໃດ. ເຮືອນແມ່ໃຈດີ. ເອົາເດີແມ່ຕູ້ເດີ ຫາຍໄວເດີແມ່ຕູ້ເດີ. ໂອ້ ໂດຍ ເອົາ ຫາຍເຊົາໄວໆເນາະ. ໄປເນາະ ໄປຕໍ່ກັນເຮືອນນ້ອງໃຈດີກ່ອນພີ່ນ້ອງ. ເນາະ ໝາກຍົມພີ່ນ້ອງເອີຍ. ປາດໂທ້ ສ່ຳຊິກິນອັນນີ້ເນາະ. ຕົ້ນຍົມ ຄົນນິຍົມເນາະ. ອັນນີ້ໜ້າບ້ານເຮືອນຊານນີ້ ລາວປັດກວາດເນາະ. ຄືແລ້ວແບບນີ້ເນາະ ໄປໃສເດ້ເນາະ ເຈົ້າຂອງເຮືອນຊານນີ້. ເຮືອນຊານກໍສະອາດສະອ້ານເນາະ. ເອົ້າ ຢູ່ນີ້ບໍ່ຊະນີ້? ໂອ້ຍ ເອົາເອີຍ ສົງໄສຊົງຊິເຊົາເມື່ອຍນະ ເບິ່ງນີ້ເນາະ. ເຈົ້າເສຍຫຍ້າບໍ່? ເດີໆ ເອົາ ຂໍອະນຸຍາດໃຊ້ທາງນ້ອງໃຈດີເດີ. ໃຈດີໄປກັບສາວດອກແຄ ຈັກລາວໄປໃສ ຢູ່ເໜືອເພິ່ນ. ໄປວຽກບໍ່? ບໍ່ຮູ້ກັບລາວເດ້ ລາວບໍ່ໄດ້ບອກ ກັບສາວດອກແຄ. ສົງໄສລາວໄປຊາຍແດນນະ ສົງໄສ. ເອີ ໂອ້ ແວະມາເບິ່ງແມ່ຕູ້ ມາຢ້ຽມຢາມລາວ. ແຕ່ວ່າລາວກໍໄຄເຕີບແລ້ວເນາະ. ໂດຍ. ມານັ່ງຢູ່ນະ ເອີ ມານັ່ງ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ. ເອົ້າ ກ່ອນອື່ນກະສະບາຍດີພີ່ນ້ອງນຳກັນອີກຮອບໜຶ່ງເນາະ ພີ່ນ້ອງເນາະ. ພໍດີມື້ນີ້ເຮົາຊິເມືອບ້ານແລ້ວນະ ກໍເລີຍແວະເຂົ້າມາຢ້ຽມ ມາເບິ່ງແມ່ຕູ້ລາວນຳ. ໄປເບິ່ງລາວຢູ່ລະວ່າເຈົ້າ? ເບິ່ງຢູ່ ວານນີ້ກໍນຳຢູ່. ແບບວ່າເຂົາບໍ່ໄດ້ປາກໄດ້ເວົ້ານຳ ຂ້ອຍກໍບໍ່ໄດ້ໄປ. ມື້ນີ້ໄດ້ສະໄປລະບໍ່? ບໍ່. ໄປ ຄັນໄປແບບວ່າເພິ່ນບໍ່ເວົ້ານຳຊະບໍ່? ແບບວ່າແມ່ໂຕເອງແບບວ່າບໍ່ຢ້ານດອກ ແມ່ໂຕເອງແບບວ່າຍັງບໍ່ເຊົາ ແບບບໍ່ໄດ້ເຊົາ ແບບວ່າຄິດວ່າເຂົາ ເອື້ອຍນ້ອງວ່າຄຽດກັບພໍ່ ກໍບໍ່ໄດ້ໄປ. ແບບໄປກໍຄືບໍ່ໄດ້ ເຂົາບໍ່ໄດ້ເຫັນແບບນີ້. ບໍ່ຕ້ອງຄິດຫຍັງຫຼາຍເອື້ອຍ ມີແຕ່ວ່າພໍ່ກັບແມ່ເນາະ ເພິ່ນຄຽດໃຫ້ເຮົາ ມັນກໍເປັນເລື່ອງທຳມະຊາດ. ໂດຍ. ເພາະວ່າເພິ່ນເປັນແມ່ເຮົາເດ້. ໂດຍ. ເພິ່ນເປັນຜູ້ດູແລເຮົາຕັ້ງແຕ່ນ້ອຍ. ຢູ່ຈະໄດ້ໄວ້. ມີແຕ່ວ່າເຮົານັ້ນ ເຮົາກໍໄປຢ້ຽມຢາມລາວເນາະ. ໂດຍ. ເຮົາສາ ເປັນຫຍັງມາກໍເປັນແມ່ເຮົາ ເຮົາເປັນ ໂດຍ ແມ່ກັບລູກເນາະ. ໂດຍ. ທາງຍາດພີ່ນ້ອງກໍຈັກຊິເວົ້າແນວໃດພີ່ນ້ອງ ຖ້າເປັນໄປໄດ້ກໍພົບຫາຄຸຍກັນຄືເກົ່າຫັ້ນແຫຼະ ຮັກແພງກັນ. ໂດຍ. ໄປປາກໄປຖິ້ມກັນ ຢ່າໄປຮ້າຍໄປຖຽງກັນເດ້ເນາະ. ບໍ່ດີບໍ່ງາມຫັ້ນແຫຼ້ວເນາະ ຄັນຊິເວົ້າກະ. ເຈົ້າກໍໃສ່ນ້ຳເກືອຢູ່ ບໍ່ໄດ້ໄປເບິ່ງບໍ່ມື້ເຊົ້າ? ຍັງບໍ່ທັນໄດ້ໄປເບິ່ງບໍ່? ໂດຍ. ແບບເຮົາໄປໂຮງໝໍແລ້ວກະ ກໍໄປນຳແຫຼະ ບໍ່ ຕອນລາວສະຫຼົບກະ ກໍແບບວ່າໃຫ້ຄື ແບບວ່າຄືກັນລະແມ່. ແບບວ່າ ແບບນີ້ກະ ແບບໃນຍາມກະ ຍາມແບບວ່າ ຄືລາວບໍ່ໄດ້ເຈັບບໍ່ໄດ້ເປັນ ແບບວ່າ ຄືແບບວ່າວານນີ້ແບບລາວຕາຍຄືນເດ້. ລາວສະຫຼົບ ລາວສະຫຼົບ ຄືນນີ້ລາວໄປຄືນຢູ່ໂຮງໝໍພຸ້ນ. ໂດຍ. ລາວໄປຄືນຢູ່ໂຮງໝໍ ແບບວ່າເອື້ອຍນີ້ກະນຳຄືກັນ ແບບລູກນະ. ອັນນັ້ນ ທຳຈິດໃຈໃຫ້ສະບາຍເດີ ເດີ. ທຳແບບວ່າສະບາຍ ແມ່ກໍແມ່ຢາກແພງຢູ່ ແຕ່ແບບວ່າມັນກະແບບວ່າເອື້ອຍນີ້ເວົ້າຜູ້ນັ້ນແພງຜູ້ນີ້ ແບບວ່າເອື້ອຍແບບວ່າເຂົາຄຽດນັ້ນ. ແບບຄືແມ່ກໍຢາກຕີນຳ ແບບວ່ານ້ອງກໍໄລ່ແບບນີ້ ແບບເຂົາໄລ່ ຈັກຄືເອື້ອຍຢູ່ໃສ ແບບວ່າ ເຈົ້າຢ່າຫ້າມຜົວຂ້ອຍມານີ້ ຄັນຫ້າມຜົວຂ້ອຍ ຫ້າມຜົວຂ້ອຍກະເຫັນເຈົ້າຮັກແພງນີ້ເດ້ ບັດຂ້ອຍກະໄປຢູ່ນຳຜົວ ເຈົ້າໄລ່ ຂ້ອຍຈະຢູ່ໃສ ຄັນເຈົ້າໄລ່ໝົດ ນັ້ນເອື້ອຍວ່າ. ຄືເຈົ້າຄິດຕອນນີ້ນີ້ຄືຢ້ານພໍ່ແມ່ຍາດພີ່ນ້ອງມັນໄລ່ເຈົ້າ. ໂດຍ. ບັດນີ້ຖ້າໄລ່ນັ້ນ ເຈົ້າບໍ່ມີໝ່ອງໄປເລີຍ ຊິໄປຢູ່ນຳຜົວ. ໂດຍ. ຄິດປະມານນີ້. ໂອ້ ຄືລາວກຸ້ມໃຈຫັ້ນແຫຼະພີ່ນ້ອງ ຈາກເຫດເກີດເຫດມື້ວານນີ້ ແລ້ວກະມາຕໍ່ມື້ນີ້. ແບບພໍ່ເປັນ ເປັນຫຍັງກະຢາກຮ້າຍ ແບບວ່າ ແບບກະຄັນລູກຕົວເອງບໍ່ເຫັນຢາກຮ້າຍ ເງິນກະໃຫ້ ຄຳກະໃຫ້ ແບບລູກຫຼານຂຶ້ນເຮືອນບໍ່ເຫັນຢາກໃຫ້ຫຍັງ ແບບວ່າເອື້ອຍກໍຢູ່ຕ່າງກັນ ແບບເຮັດກິນ ແບບວ່າກິນນຳເຂົາ ຢ້ານເຂົາແບບວ່າເມື່ອຍເຂົາຮ້າຍ ບັດຢູ່ນຳເຂົາ ແບບຢູ່ຕ່າງກັນນີ້ ແບບວ່າວຽກຫຍັງຂຶ້ນນຳເຂົາ ເຮັດວຽກ ຫຼານຂຶ້ນເຮືອນນີ້ ບໍ່ເຫັນເຂົາຊ່ອຍຫຍັງກະເອື້ອຍບໍ່ວ່າຫຍັງ ແບບວ່າຄືຢູ່ຄົນດຽວແຫຼະ ເຮັດວຽກເສຍຫຍ້າ ເຮັດໄຮ່ກະນຳເຂົາ ເຂົາເອົາລູກເຂົາແບບນີ້ ກະແບບເຂົາ ຄັນຂ້ອຍໄດ້ເງິນ ລູກເປັນເຈັບໄຂ້ກະຂ້ອຍໄດ້ເງິນໄດ້ປົວ ຄັນບໍ່ໄດ້ເງິນກະຢືມນຳເຂົາພໍ່ແມ່. ໂດຍ. ບໍ່ແມ່ນຂ້ອຍໄດ້ລູກໄດ້ຜົວຕາມເອື້ອຍ ຂ້ອຍກໍບໍ່ວ່າ ຄັນໄດ້ລູກໄດ້ຜົວ ນີ້ກະຢູ່ຕ່າງກັນ ກະບໍ່ມີລູກບໍ່ມີຜົວ ກະຍັງຂຶ້ນນຳເຂົາ ແບບສອງເທື່ອແລ້ວ ຫາແຕ່ຂຶ້ນເຮືອນກະເຂົາບໍ່ໄດ້ວຸ່ນວາຍນຳ ເອື້ອຍກະໄຫ້ ທຸກນຳຜົວກະອາໄສພໍ່ແມ່ແຫຼະ. ອ້າຍນ້ອງນີ້ ແບບເຮົາບໍ່ໄດ້ວຸ່ນວາຍກໍເຮົາໄຫ້ ບັດເຂົ້າໄລ່ກໍຄິດຈັກຢູ່ນຳຜົວຄືນແຫຼະ. ຄິດຫຼາຍ ຄິດ ໂດຍ ພີ່ນ້ອງຕົວນີ້ບໍ່ຕອບຮັບກັບລາວ ໂດຍ ມັນກໍເລີຍຄິດ ແຕ່ກໍເລີຍຢາກກັບ ຢາກໄປຢູ່ນຳຜົວ. ຂ້ອຍວ່າທຸກກະຢ້ານນຳຜົວເອງແຫຼະ ຢາກຕາຍກໍຢ່າລະ. ຈັກຊິຫາທາງແກ້ແນວໃດຈ້ະພີ່ນ້ອງເນາະ ເພາະວ່າມັນກະ ຄັນເຈັບໄຂ້ກະຕາຍຍ້ອນແລ້ວ ບໍ່ມີເງິນຄຳ ແບບຄືເຂົາບໍ່ໄດ້ເບິ່ງນີ້ ຄັນແບບເຂົາຜູກແຂນວານນີ້ ແບບເຂົາສະໃພ້ໃຈດີ ເຂົາໃຫ້ໃຈດີເງິນກະເອົາ ແບບເຂົາຜູກແຂນ ເຂົາກະແບບວຽກ ເຂົາກະບອກເອື້ອຍເດ້ ເອື້ອຍບໍ່ມີເງິນໃຊ້ ກະຄືເຂົາມອບໃຫ້ເຂົາແບບນີ້ ຄັນເອື້ອຍເອົາກະແບບວ່າຄືວຽກ ເຂົາກະເຂົາບອກເຮົາເດ້ ແບບວ່າບໍ່ແມ່ນເຂົາໃຫ້ ແບບວ່າເຂົາຝາກອັນນັ້ນ ເອື້ອຍກະບໍ່ມີເງິນໃຊ້ ກະໃຫ້ເຂົາ ພໍ່ເຂົາລ້ຽງ ພໍ່ເຂົາລ້ຽງເສຍ ແບບວ່າເອົາເບຍເອົາຫຍັງ ໄປຊື້ເບຍມັນກະມອບໃຫ້ເຂົາລ້ານສອງ ເຂົາຜູກແຂນ. ແບບກະແບບວຽກນຳເຂົາ ເອື້ອຍບໍ່ມີເງິນໃຊ້ເດ້ ແບບເຂົາບອກ ລະມອບໃຫ້ພໍ່ເຂົາລ້ຽງ ພໍ່ເຂົາລ້ຽງໃຊ້ໜີ້ໝົດເບຍ. ຢູ່ຜູ້ດຽວກະທຸກແບບນີ້ລະ ຢາກເຮັດວຽກກະບໍ່ມີໃຜເອົາລູກແດ່ ກະໃຈດີກະ ມັນໄປໂຮງຮຽນ ຄັນມັນໄປໂຮງຮຽນ ແບບໄດ້ໄປໂຮງຮຽນກະຄືນີ້ແຫຼະ ແບບໃຈດີຄືເກົ່າ. ກໍຕາມພາສາໄວລຸ້ນອັນນີ້ກະເນາະ. ໂດຍ ຄືເວົ້າກະຄືນ້ອງ ລາວກະຫຼິ້ນແດ່ ທັງມື້ເອົານ້ອງແດ່ເນາະ. ໂດຍ ເຮັດວຽກ ລາວຍັງນ້ອຍ ແບບວ່າໃຊ້ລາວບໍ່ໄດ້ ແບບວ່າລາວຍັງຢາກມ່ວນເດ້ ບໍ່ແມ່ນລາວແບບວ່າອາຍຸ 20 ຍັງບໍ່ຮູ້ວ່າແມ່ທຸກ ນີ້ລາວຍັງນ້ອຍບໍ່ຈັກຫຍັງ ຮູ້ແຕ່ມ່ວນ ຮູ້ແຕ່ຢາກຫຼິ້ນ. ອໍ ເປີດນີ້ນັ້ນ ຄືຕອນນີ້ວິນາທີນີ້ສຳລັບເຈົ້ານັ້ນ ເຈົ້າກຸ້ມໃຈຊັ້ນບໍ່? ກຸ້ມໃຈຄືພີ່ນ້ອງນັ້ນແບບຕີຫ່າງ ແລ້ວບໍ່ຢາກເວົ້ານຳຊີ້ບໍ່ຕອນນີ້? ໂດຍ ແບບວ່າຜິດກັນກັບເອື້ອຍກະຢ້ານເຂົາກະຢ້ານວ່າຜູ້ໜຶ່ງບໍ່ຢາກເຫັນໜ້າຜູ້ໜຶ່ງແຫຼະ ບັດເອື້ອຍກະແບບວ່າຄົນໂງ່ ບໍ່ຈັກຫຍັງກະບໍ່ຈັກເວົ້າແນວໃດ ກະແບບຢູ່ເຮືອນໃຜເຮືອນມັນແຫຼະ. ບັດນີ້ກະເລີຍຊິກັບ ຄິດວ່າຈະກັບໄປຫາຜົວຊັ້ນບໍ່? ບໍ່ວ່າ ບໍ່ ແຕ່ໃຈຢາກຮ້າຍເດ້ ເຂົາແບບວ່າເຂົາໄລ່ເດ້. ຈັກຊິຢູ່ໃສ ແບບເຂົາໄລ່ ແບບເຂົາຢາກຮ້າຍແລ້ວເຂົາຢາກໄລ່ ຄິດແຕ່ໄປຢູ່ບ່ອນພຸ້ນແຫຼະ. ຄິດແບບຕອນຢາກຮ້າຍເນາະ. ໂດຍ ຄັນຂ້ອຍຢາກໄດ້ຜົວ ຂ້ອຍກະຜົວມາພີ້ກະຂ້ອຍເອົາ ຂ້ອຍຈະຢ້ານໃຜ? ນີ້ຄິດວ່າພໍ່ແມ່ບໍ່ໄດ້ຮັກແພງເອື້ອຍນ້ອງກະຢາກໄລ່ເດ້ ເຮົາກະຊິຄິດແນວໃດ ຄິດແຕ່ຈະກັບຜົວຄືນແຫຼະ ຕອນຈະຢາກໃຈຮ້າຍເດ້. ຕອນໃຈຮ້າຍເນາະ. ໂດຍ ແຕ່ວ່າບໍ່ມີໃຜກະໄດ້ຄິດຢາກກັບໄປຫາ ຈັກຈະຢູ່ໃສເດ້. ທຸກກະຢ່າແຫຼະ ຄິດແນວນັ້ນ ບໍ່ຢູ່ ບໍ່ມີໝ່ອງຢູ່ເດ້ ຊິຢູ່ກັບຜົວເອງ. ເອົາ ມີແຕ່ວ່າ ແລ້ວກໍບໍ່ໃຫ້ຄິດຫຍັງຫຼາຍເນາະ ໃຫ້ຮັກແພງສູ້ໆກັນເອີຍເນາະ ຫັນໜ້າສູ້ກັນໄດ໋ເນາະ. ໂດຍ ເປັນພີ່ນ້ອງກັນ ແຕ່ຫຼັກໆເລີຍກໍຜູ້ລະທາງຜູ້ເປັນແມ່ເນາະ. ໂດຍ ດູແລລາວ. ບັດທ່ຽງເຂົາຢາກຕີນຳເດ້. ຜິດຫຍັງກໍພໍຢາກຮ້າຍ ຜິດຫຍັງກໍພໍຢາກຮ້າຍ. ເອົາ ສະເນາະ ມີແຕ່ວ່າມາແວະມາຢ້ຽມມາຖາມຂ່າວ. ເອົາ ສູ້ໆເດີເອື້ອຍເດີ. ໂດຍ. ປະມານແລ້ວ ບັດນີ້ເຊີນຊິໄປວຽກຕໍ່ອີກກ່ອນເນາະ. ໂດຍ. ເປັນມາຈັ່ງໃດກໍຄ່ອຍເວົ້າຄ່ອຍຈາກັນ ຄ່ອຍ ໂອ້ລົມກັນເດີ ເຮົາເປັນຍາດພີ່ນ້ອງກັນເນາະ. ສ້າງຄວາມແຕກແຍກ ກໍເຮົາກໍຮູ້ຢູ່ແລ້ວ ມັນກໍເບິ່ງໜ້າກັນກໍບໍ່ຕິດເນາະ. ໂດຍ. ເພາະສະນັ້ນກໍບໍ່ໃຫ້ມັນເປັນແນວນັ້ນເນາະ. ໂດຍ. ໄປຊະເນາະພີ່ນ້ອງ ມີແຕ່ວ່ານັ້ນລະ ບໍ່ຊຽງກໍຊິໄປພຸ້ນກ່ອນ ບາດນີ້ໄປທາງນ້ອງປັອບ ໄປບອກທາງນ້ອງເພິ່ນກ່ອນເນາະ ນຳບົນວຽນກ່ອນພີ່ນ້ອງ. ເອົາ ດູແລນະ ເຮືອນຊານນັ້ນແປ້ນເດີ. ໂດຍ. ຊານຢູ່ກັບລູກກັບເຕົ້ານີ້ແຫຼະເນາະ. ໂດຍ. ເອົາ ໄປ ລາພີ່ທາງພໍ່ແມ່ພີ່ນ້ອງກ່ອນເດີ ເດີ. ໂດຍ. ເອົາເນາະ. ເອົາ ຂອບໃຈເດີ ເນາະ. ເດີນທາງໄປວຽກຕໍ່ອີກກ່ອນເຮົາບັດນີ້ພີ່ນ້ອງເນາະ ເພາະວ່າວັນເວລາມັນບໍ່ຫຼາຍພີ່ນ້ອງ ຍັງບໍ່ທ່ວງບໍ່ທັນ. ໄປພີ່ນ້ອງເນາະ ແລະເປັນກຳລັງໃຈໃຫ້ເດີ. ໂດຍ. ເອົາເຄື່ອງຂອງເນາະ ບໍ່ແມ່ນວ່າກັບຂຶ້ນມາຮອບໜ້າແລ້ວ ເຮືອນຜົວບໍ່ແຮງແລ້ວພີ່ນ້ອງ. ບໍ່ແລ້ວ ໃຈຢາກຮ້າຍເດ້. ໃຈຢາກຮ້າຍເນາະ. ໂດຍ. ທຸກຈັກຊິຢູ່ໃສ. ເອົາ ຫັ້ນແຫຼະ ຢູ່ນີ້ແຫຼະເນາະ ເຮືອນຊານກໍຫຼັງບັກໃຫຍ່ໄດ້ດູແລ ຢູ່ກັບລູກກັບເຕົ້າຫັ້ນແຫຼະ ສອງສາມຄົນຊຸມເຈົ້າຫັ້ນແຫຼະເດີ. ປັດກວາດເອົາເຮືອນຊານລານແປ້ນເນາະ ສະອາດສະອ້ານໄດ໋. ໄປຊະພີ່ນ້ອງເນາະ ເວົ້າໃນຊ່ວງອາລົມ ແລ້ວກະເວົ້າໃນຊ່ວງທີ່ກຳລັງເນາະ ຫຼາຍຜູ້ຫຼາຍຄົນຈິດໃຈພີ່ນ້ອງເອີຍ. ມີແຕ່ພະຍາຍາມໃຫ້ຈິດໃຈສະຫງົບເນາະ ເຮົາກໍຮູ້ຢູ່ແລ້ວພີ່ນ້ອງເນາະ. ເປັນກຳລັງໃຈເດີເດີ. ຈັ່ງໃດກໍຜ່ານພົ້ນໄປພີ່ນ້ອງເອີຍ ພຸ້ນລະ ໄປເບິ່ງທາງແມ່ຕູ້ນຳເນາະ ຢ້ຽມຢາມທາງຜູ້ເປັນແມ່ນຳແຫຼະ. ເອົາ ລາກ່ອນເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ສະບາຍດີ.